ເກຍໂຊເຣນໂຕເປັນອີກໜຶ່ງລົດຂະໜາດກາງທີ່ໄດ້ຮັບຄວາມນິຍົມໃນລາວ ແລະ ໄດ້ຮັບການປັບປຸງໃໝ່, ນັ້ນຈຶ່ງເຮັດໃຫ້ເກຍໂຊເຣນໂຕເປັນທີ່ຍອມຮັບ. ສະບາຍດີ, ຂ້າພະເຈົ້າ ເພັດສະໄໝ ຕໍ່ມານີ ຈະພາທ່ານຮູ້ຈັກກ່ຽວກັບລົດໂຊເຣນໂຕ SUV ເຈັດບ່ອນນັ່ງ. ສິ່ງທີ່ໄດ້ຮັບການປັບປຸງມາໃໝ່ຫຼາຍທີ່ສຸດ ກໍຄືທາງດ້ານໜ້າ, ບໍ່ວ່າຈະເປັນກະຈັງໜ້າທີ່ໃຫຍ່ຂຶ້ນ ແລະ ໂລໂກ້ເກຍຢູ່ເທິງຝາກະໂປງທີ່ມີຄວາມໂດດເດັ່ນ. ໄຟເດໄລອອກແບບດ້ວຍດີໄຊຮູບຊົງສະຕາແມັບທີ່ໂດດເດັ່ນສະດຸດຕາທຸກການເດີນທາງ, ມາພ້ອມໄຟໜ້າຟູ LED ສີ່ຊ່ອງ, ໄຟລ້ຽວພາດຍາວເປັນເສັ້ນທີ່ມີຄວາມໂດດເດັ່ນ. ກັນຊົນໜ້າໄດ້ຮັບການອອກແບບມາໃນຮູບໂສມໃໝ່ ໃຫ້ພາບລັກເປັນ SUV ທີ່ຊົງພະລັງຢ່າງແທ້ຈິງ. ໂດຍລວມແລ້ວ, ສຳລັບທາງດ້ານໜ້າທີ່ມີການປັບໂສມໃໝ່ໃນເທື່ອນີ້ ເຮັດໃຫ້ມີຄວາມບຶກບືນຂຶ້ນມາເລີຍ. ສຳລັບດ້ານຂ້າງຂອງຕົວລົດມາພ້ອມລໍ້ອັນລອຍຂະໜາດ 20 ນິ້ວ ດີໄຊໃໝ່ ແລະ ແວ່ນຂ້າງຂະໜາດໃຫຍ່ພ້ອມກ້ອງ 360 ອົງສາ. ຕາໄຟທາງດ້ານຫຼັງຟູ LED ແນວຕັ້ງ ມາພ້ອມສະປອຍເລີຊົງສະປອດ. ພື້ນທີ່ເກັບສຳພາລະທາງດ້ານຫຼັງມີຄວາມກວ້າງ, ເຊິ່ງສາມາດບັນຈຸສຳພາລະໄດ້ເຖິງ 180 ລິດ ແລະ ເມື່ອທ່ານພັບເບາະແຖວສາມລົງ ບັນຈຸໄດ້ເຖິງ 608 ລິດ. ຖ້າທ່ານພັບເບາະແຖວສອງລົງ ຈະສາມາດບັນຈຸໄດ້ສູງສຸດເຖິງ 1,996 ລິດ. ເໝາະສຳລັບສາຍແຄມປິງ, ບັນຈຸເຄື່ອງໄປໄດ້ແບບຊິວໆ. ດຽວເຮົາມາເບິ່ງທາງດ້ານໃນວ່າມີຫຍັງໜ້າສົນໃຈແດ່. ເກຍໂຊເຣນໂຕອອກແບບພື້ນທີ່ທາງດ້ານໃນໃຫ້ມີຄວາມຫຼູຫຼາ ແລະ ຕອບໂຈດກັບການຂັບຂີ່ຂອງລູກຄ້າ. ເບາະນັ່ງສະບາຍຮອງຮັບສະລີລະ, ໂດຍສະເພາະເປັນເບາະຄູ່ໜ້າທີ່ມີລະບົບໄຟຟ້າ. ພວງມາໄລຈະເປັນພວງມາໄລມັລຕິຟັງຊັນ ເຊິ່ງສະດວກສະບາຍໃນການໃຊ້ງານ, ບໍ່ວ່າທ່ານຈະກົດຟັງເພງ ຫຼື ກົດຮັບໂທລະສັບ. ສ່ວນໜ້າຈໍໂຄ້ງແບບຄູ່ຂະໜາດ 12.3 ນິ້ວ ເຊື່ອມກັນມີຄວາມທັນສະໄໝ, ຮອງຮັບແອນດຣອຍ ອໍໂຕ້ ແລະ ແອັບເປິ້ນ ຄາເພລ. ຄອນໂຊນກາງອອກແບບມາແນວນອນມີຄວາມຫຼູຫຼາ, ເຊິ່ງມີລະບົບແອທີ່ທັນສະໄໝ, ສາມາດປັບອຸນຫະພູມແຍກໂຊນຊ້າຍຂວາແບບອິດສະຫຼະ. ມີລະບົບໄວເລັສຊາດໄຮ້ສາຍ ເພີ່ມຄວາມສະດວກສະບາຍຂອງການຊາດແບັດໂທລະສັບ. ສ່ວນຂອງເກຍເປັນລະບົບອີຊິບແບບໝູນ ມີຄວາມທັນສະໄໝ, ໃຊ້ງານງ່າຍ. ຕຳແໜ່ງຄົນຂັບທີ່ສູງ ສາມາດເບິ່ງເຫັນໄດ້ຊັດເຈນ. ສຳລັບເພີຟໍແມນຂອງເຄື່ອງຈັກໃຫ້ມາຂ້ອນຂ້າງດີ, ເຄື່ອງຈັກຂະໜາດ 2,200 ຊີຊີ ມາພ້ອມແຮງມ້າ 200 ແຮງມ້າ ແລະ ແຮງບິດ 440 ນິວຕັນແມັດ. ຈັກແຮງຫາຍຫ່ວງເລື່ອງການລຸຍທຸກສະພາບຖະໜົນ. ສ່ວນຄວາມປອດໄພມາພ້ອມກັບກ້ອງ 360 ອົງສາຮອບຄັນ, ຖົງລົມນິລະໄພຮອບຄັນ, ເບກມືໄຟຟ້າພ້ອມລະບົບເບກມືເຮັດວຽກອັດຕະໂນມັດ, ລະບົບແຈ້ງເຕືອນຂະນະຖອຍຈອດຮອບຄັນ. ເວລາເປີດໄຟລ້ຽວ, ກ້ອງຈະສະແດງຂຶ້ນເທິງໜ້າຈໍຄົນຂັບ ວ່າມີລົດຈາກທາງດ້ານຫຼັງຫຼືບໍ່ ເພື່ອຄວາມປອດໄພຕອນທີ່ທ່ານຈະລ້ຽວ ຫຼື ປ່ຽນເລນ. ລະບົບລັອກຄວາມໄວ ຄຣູສຄອນໂທຣ. ໃນເວລາຂັບຂີ່ດ້ວຍຄວາມໄວສູງ, ພວງມາໄລຈະແໜ້ນ ແລະ ສະຖຽນ. ມາພ້ອມສາມໂໝດຂອງການຂັບຂີ່, ບໍ່ວ່າຈະເປັນ ນໍມໍ, ອີໂຄ ແລະ ສະປອດ. ໂໝດອີໂຄແມ່ນໂໝດປະຢັດ, ເຊິ່ງສາມາດປັບການເຮັດວຽກຂອງເຄື່ອງຈັກ ແລະ ເກຍໃຫ້ເນັ້ນປະຢັດນ້ຳມັນ ແລະ ການຕອບສະໜອງຄັນເລັ່ງໃຫ້ຂັບຂີ່ນຸ້ມຂຶ້ນ, ເໝາະສົມກັບການຂັບຂີ່ໃນເມືອງ. ໂໝດສະປອດເປັນໂໝດທີ່ຊົງພະລັງ, ດ້ວຍການຕອບສະໜອງຂອງຄັນເລັ່ງທີ່ໄວຂຶ້ນ, ປ່ຽນເກຍໄວຂຶ້ນ, ພວງມາໄລຊົງໂຕແມ່ນຍຳ. ໂດຍລວມແລ້ວ, ການຂັບໂຊເຣນໂຕຈະໃຫ້ຄວາມຮູ້ສຶກໝັ້ນຄົງ, ຫຼູຫຼາ ແລະ ຜ່ອນຄາຍ, ເໝາະທັງສຳລັບຄອບຄົວທີ່ເດີນທາງໄກ, ຄົນທີ່ຕ້ອງການລົດ SUV ທີ່ໃຫ້ຄວາມສົມດຸນລະຫວ່າງສະມັດຖະນະກັບຄວາມສະດວກສະບາຍ. ເມື່ອເຮົາມານັ່ງຢູ່ທາງດ້ານຫຼັງ, ຈະເຫັນໄດ້ວ່າມີພື້ນທີ່ກວ້າງຂວາງ. ສັງເກດຈາກຈຸດວາງຂາ, ສາມາດຢຽດຂາໄປມາໄດ້ສະບາຍ. ນອກຈາກນັ້ນ, ເຮົາຍັງມີຊ່ອງແອທາງດ້ານຫຼັງເພື່ອກະຈາຍຄວາມເຢັນໃຫ້ແກ່ຜູ້ໂດຍສານ. ທີ່ສຳຄັນໄປກວ່ານັ້ນ, ພາຍໃນຫ້ອງຜູ້ໂດຍສານຍັງສາມາດເກັບສຽງຈາກພາຍນອກໄດ້ເປັນຢ່າງດີ. ໂດຍລວມແລ້ວ, ລົດໂຊເຣນໂຕອອກແບບມາເພື່ອຜູ້ໂດຍສານໃຫ້ນັ່ງສະບາຍສຳລັບການເດີນທາງໄກ. ນີ້ກໍຄືພາບລວມເກຍລົດໂຊເຣນໂຕ SUV ຂະໜາດກຳລັງດີ, ບໍ່ວ່າທ່ານຈະຂີ່ໃນເມືອງ ຫຼື ໄປລຸຍນອກ, ລົດຄັນນີ້ກໍຕອບໂຈດທ່ານໄດ້. ສຳລັບລູກຄ້າທ່ານໃດທີ່ສົນໃຈເຂົ້າມາໂຊຣູມເກຍທຸກສາຂາທົ່ວປະເທດໄດ້. Kia. Movement that inspires. inspires.